ກິນຫຍັງມາຫຼາຍວັນແລ້ວ. ເຈົ້າຕ້ອງຕາຍ ຖ້າເຈົ້າບໍ່ຮຽນຮູ້ກິນໜູ ຫຼື ແມງສາບ, ຢ່າງໜ້ອຍກໍພໍຢື້ຊີວິດເຈົ້າ. ໃຫ້ຂ້ອຍຕາຍຍັງດີກວ່າ. ເບິ່ງສະພາບຂ້ອຍຕິ, ແຕ່ກ່ອນເຄີຍລ່ຳລວຍ, ມີຄົນນັບໜ້າຖືຕາ, ດຽວນີ້ເປັນແນວໃດລະ? ບໍ່ມີໃຜນັບຖືເຈົ້າອີກແລ້ວ. ເຈົ້າກໍເປັນພຽງໝາຫົວເນົ່າຂີ້ເຫື່ອນນັ້ນເອງ. ທຳອິດຂ້ອຍກໍຫວັງວ່າຈະດີຂຶ້ນ ແລ້ວຈະໄດ້ກັບໄປຫາລູກຫາເມຍ, ແຕ່ນີ້ກໍ 10 ປີມາແລ້ວ, ຂ້ອຍຍັງບໍ່ເຫັນໃຜຫາຍດີ ແລ້ວກັບເຂົ້າໄປຢູ່ກັບຄົນປົກກະຕິໄດ້ເລີຍ. ຄິດເບິ່ງຕິ, ຕອນທີ່ຂ້ອຍຫາກໍເປັນ, ເມຍຂ້ອຍຈະພາລູກໆມາຫາ, ຢືນຢູ່ໄກໆ, ເວົ້າລົມກັບຂ້ອຍ, ແຕ່ຍິ່ງດົນກໍຍິ່ງຫາຍໜ້າໄປ. ປ່ານນີ້ລູກໆຄົງໃຫຍ່ກັນໝົດແລ້ວ, ເຖິງເຫັນກໍຄົງຈື່ຂ້ອຍບໍ່ໄດ້. ໂອ້ຍ, ບໍ່ຮູ້ຈະຢູ່ໄປເພື່ອຫຍັງ. ຢຸດສົມເພດຕົວເອງໄດ້ແລ້ວ. ເວົ້າໄປກໍບໍ່ມີໃຜເວທະນາ, ແມ່ນແຕ່ພະເຈົ້າ. ໄປກັນເຖາະ, ເພື່ອຈະມີຄົນເອົາຫຍັງໃຫ້ກິນ. ວັນນີ້ໄປເຖິງຖະໜົນໃຫຍ່ເລີຍດີກວ່າ, ເພື່ອຈະພົບຄົນໃຈດີມີເມດຕາ. ໄປເປັນກຸ່ມໜ້າຈະປອດໄພກວ່າ, ຢ່າໄປກັບພວກນັ້ນເລີຍ. ເບິ່ງນັ້ນແມ້, ມີຄົນຍ່າງຢູ່ເທິງຖະໜົນ. ລະວັງ, ພວກນັກເລງນັ້ນມາອີກແລ້ວ. ອອກໄປ, ພວກຂີ້ທູດກຸດຖັງ, ໄປຕາຍຊະໄປ. ພວກນອນກັດກິນ, ພວກຖືກສາບແຊ່ງ. ໜີ, ໜີໄວໆ. ພວກຄົນພະຍາດຂີ້ທູດຢ່າເຂົ້າມາໃກ້, ຈັກໜ້ອຍຈະຕິດພະຍາດ. ພວກເຮົາມີມົນທິນ, ພວກເຮົາມີມົນທິນ, ມົນທິນ, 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 ພວກເຮົາມີມົນທິນ. ເມດຕາພວກເຮົາດ້ວຍເຖີດ, ໃຫ້ອາຫານເປັນທານແກ່ພວກເຮົາຈັກໜ້ອຍໜຶ່ງເຖີດ. ໃຫ້ມັນຊະ, ມັນຈະໄດ້ໄປພົ້ນໆ. ຖອຍໄປຫ່າງ, ພວກເຈົ້າເປັນມົນທິນ. ຖອຍໄປອີກ, ຈັກໜ້ອຍຈະເອົາອາຫານວາງໄວ້ໃຫ້ເຖິງພື້ນ. ຢ່າ, ຢ່າ, ຢ່າຟ້າວເຂົ້າມາ, ໃຫ້ຂ້ອຍອອກຈາກບ່ອນນີ້ກ່ອນ. ເຂົ້າຈີ່ ແບ່ງໄວ້ໃຫ້ຂ້ອຍແດ່. ອາຫານ. ມຶງຢ່າໄປຄົນດຽວເຈ້. ນີ້ຂອງຂ້ອຍໃດ໋. ປ້າເອີຍ! ໂອ້ ພະເຈົ້າ! ເຂົ້າຈີ່, ເຂົ້າຈີ່. ມີຄົນຫຼວງຫຼາຍຍ່າງມາພຸ້ນ. ລະວັງຕົວແດ່ເດີ, ມີຄົນຫຼວງຫຼາຍ. ເປັນຜູ້ຊາຍທັງໝົດ. ຫັ້ນເດ, ເຢຊູທ່ານນາຊາເລັດ, ຂ້ອຍເຄີຍເຫັນທ່ານຕອນທີ່ຂ້ອຍຍັງບໍ່ທັນເປັນພະຍາດ. ທ່ານເປັນຜູ້ຮັກສາຄົນເຈັບໄດ້. ທ່ານບອກວ່າທ່ານມາຈາກພະເຈົ້າ, ແລ້ວທ່ານກັບພະເຈົ້າກໍເປັນໜຶ່ງດຽວກັນ. ຂ້ອຍເຫັນທ່ານປິ່ນປົວຮັກສາຄົນຕາບອດກັບຄົນງ່ອຍມາແລ້ວໃດ໋. ພະເຢຊູ ຊ່ວຍພວກເຮົາແດ່! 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 ພະອາຈານ, ນັ້ນພວກຄົນພະຍາດຂີ້ທູດ. ຢ່າໃຫ້ມັນເຂົ້າມາໃກ້. ມີຫຍັງຈະໃຫ້ເຮົາຊ່ວຍບໍ່? ຂໍຊົງເມດຕາ ແລະ ຮັກສາພວກຂ້າພະອົງດ້ວຍເຖີດ. ຂໍໃຫ້ພະອົງຊົງໂປດຊຳລະຂ້າພະອົງໃຫ້ສະອາດດ້ວຍ. ພະອົງບໍ່ຄວນຈັບຕ້ອງຂ້ານ້ອຍ. ບໍ່ເປັນຫຍັງດອກ, ຈົ່ງກັບໄປຫາປະໂລຫິດເບິ່ງຕົວເຈົ້າທີ່ພະວິຫານ, ໃຫ້ພວກເຂົາໄດ້ເຫັນວ່າເຈົ້າຫາຍດີແລ້ວ ແລະ ຈະໄດ້ອະນຸຍາດໃຫ້ກັບໄປຫາລູກຫາເມຍໄດ້. ພະອົງກ່າວວ່າເຮົາຫາຍດີແລ້ວ. ມີຫວັງຖືກໄລ່ອອກກ່ອນໄປເຖິງພະວິຫານ. ຂ້ອຍຈະໄປເຮັດຕາມທີ່ພະອົງບອກ. ຂ້ອຍເຫັນດ້ວຍ. ໄປກັນເຖາະ. ພະເຢຊູກ່າວວ່າພວກເຮົາຫາຍດີແລ້ວ. ຂ້ອຍຮູ້ສຶກດີຂຶ້ນ. ພວກເຮົາປ່ຽນໄປ. ຜິວຂ້ອຍຫາຍດີແລ້ວ. ພະເຢຊູຮັກສາພວກເຮົາແລ້ວ. ເຈົ້າກໍບໍ່ໜ້າລັງກຽດແລ້ວ. ຂ້ອຍຕ້ອງກັບໄປຫາເມຍຂ້ອຍ. ຂອບພະຄຸນພະອົງ, ພະບຸດຂອງພະເຈົ້າ, ຈອມກະສັດແຫ່ງອິດສະຣາເອນ. ພະອົງຊົງເຮັດໃຫ້ຂ້ານ້ອຍໄດ້ຊີວິດຄືນມາ, ພະເຈົ້າຜູ້ຊົງເມດຕາ. ທັງໝົດມີ 10 ຄົນທີ່ຫາຍສະອາດບໍ່ແມ່ນຫຼື? ເປ ປັນຫຍັງມີພຽງຄົນດຽວກັບມາຂອບໃຈ ແລະ ເຈົ້າຍັງເປັນຄົນຊາວສາມາເລຍແທນທີ່ຈະເປັນຄົນຢິວ? ມີຜູ້ໜຶ່ງຖາມພະເຢຊູວ່າ, ຄົນທີ່ຈະຮັບຊີວິດນິລັນດອນມີຫຼາຍຄົນບໍ່? ພະເຢຊູຕອບວ່າ, ປະຕູທີ່ນຳໄປເຖິງຊີວິດນັ້ນກໍຄັບແຄບ ແລະ ຄົນທີ່ຈະຫາພົບກໍມີໜ້ອຍ. ສ່ວນປະຕູທີ່ນຳໄປເຖິງຄວາມຈິບຫາຍນັ້ນກໍກວ້າງໃຫຍ່ ແລະ ມີຄົນເຂົ້າໄປທາງນັ້ນຫຼວງຫຼາຍ, ຊຶ່ງນຳໄປສູ່ຄວາມຈິບຫາຍ. ຈົ່ງຕໍ່ສູ້ເພື່ອໃຫ້ໄດ້ເຂົ້າໄປທາງປະຕູຄັບແຄບ, ເພາະມີຫຼາຍຄົນທີ່ພະຍາຍາມເຂົ້າໄປສູ່ຊີວິດ, ແຕ່ລົ້ມລົງເສຍກ່ອນ. ເມື່ອເຖິງວັນພິພາກສາ, ຈຶ່ງມີຫຼາຍຄົນທີ່ຮ້ອງອ້ອນວອນພະເຈົ້າວ່າ, ພະອົງ, ຂ້າພະອົງເປັນຄົນຂອງພະອົງ, ເປັນຄົນເຄັ່ງສາສະໜາ, ອົດອາຫານ, ອະທິຖານ, ກ່າວພະຄຳພີ, ຂັບຜີໃນພະນາມຂອງພະອົງ. ແລ້ວເຮົາຈະບອກພວກເຂົາວ່າ, ເຮົາບໍ່ເຄີຍຮູ້ຈັກເຈົ້າເລີຍ, ຈົ່ງໄປໃຫ້ພົ້ນ, ເຈົ້າຕ້ອງຕົກນະລົກຊົ່ວນິລັນດອນ, ຢູ່ໃນບ່ອນທີ່ມີແຕ່ສຽງຄວນຄາງກັດແຂ້ວທົນທຸກ. ຢູ່ທີ່ນັ້ນວິນຍານແຫ່ງພວກເຂົາຈະບໍ່ມີວັນແຕກດັບ ແລະ ໄຟບໍ່ເຄີຍຢຸດເຜົາໄໝ້. ສຽງຄ່ຳຄວນແຫ່ງຄວາມທຸກເວທະນາຈະພຸ່ງຂຶ້ນຕະຫຼອດໄປເປັນນິດ. ພະເຢຊູໄດ້ເລົ່າເລື່ອງໜຶ່ງໃຫ້ເຂົາຟັງວ່າ, ມີເສດຖີຄົນໜຶ່ງນຸ່ງຫົ່ມເສື້ອຜ້າລາຄາແພງ ແລະ ກິນອາຫານຢ່າງດີທຸກວັນ. ລາວເປັນຄົນຊື່ສັດຍຸຕິທຳ, ແຕ່ຂໍ້ເສຍຄືລາວຍັງເປັນຄົນເຫັນແກ່ຕົວ. ລາວເກັບສະສົມເງິນທອງໄວ້ຈົນລ່ຳລວຍຫຼາຍຂຶ້ນເລື້ອຍໆ. ເອົາເສດອາຫານເຫຼືອຕິດກົ້ນຈານນີ້ໄປໃຫ້ຂໍທານທີ່ຢູ່ໜ້າປະຕູເຮືອນ. ຂ້ອຍເວທະນາສົງສານມັນແທ້ໆ. ເຈົ້ານາຍ, ສ່ຳນີ້ຄົງດີໃຈຫຼາຍແລ້ວ. ນາຍບອກໃຫ້ຂ້ອຍເອົາເສດອາຫານພວກນີ້ມາໃຫ້. ຂອບຄຸນພະເຈົ້າ, ຂໍຊົງອວຍພະພອນທ່ານເສດຖີເຖີດ. ສ່ຳນີ້ກໍຫຼາຍເຫຼືອເກີນແລ້ວ. ຝາກຂອບໃຈທ່ານດ້ວຍ. ຊັບສົມບັດເພີ່ມຂຶ້ນເລື້ອຍໆ, ເຫັນວ່າຈະຕ້ອງຂະຫຍາຍເລົ້າສັງໃຫ້ໃຫຍ່ໂຕຂຶ້ນ. ບັກໂງ່, ຄືນນີ້ເຈົ້າຕ້ອງຕາຍ, ແລ້ວວິນຍານຂອງເຈົ້າຈະຕ້ອງຖືກຂີດບັນຊີໜີ້ສິນ. ມີຂໍ້ກຳນົດສຳລັບມະນຸດໄວ້ແລ້ວວ່າຈະຕາຍເທື່ອດຽວ ແລະ ຫຼັງຈາກນັ້ນກໍຈະມີການພິພາກສາ. ເມື່ອພວກເຂົາພາກັນເຄື່ອນຍ້າຍສົບຂອງເສດຖີອອກໄປນັ້ນ, ພວກເຂົາໄດ້ພົບວ່າລາຊາໂລກໍຕາຍເໝືອນກັນ. ຂໍທານລາຊາໂລນີ້ເອງ, ຄົງຈະຕາຍມື້ຄືນນີ້ຄືກັນ, ຕາຍຢ່າງສະຫງົບອີກດ້ວຍ. ມີຄົນນຳເອົາຊາກສົບຂອງລາຊາໂລໄປໂຍນຖິ້ມ ເໝືອນກັບຊາກສັດຕ່າງໆ. ບໍ່ມີພິທີໄວ້ອາໄລ, ບໍ່ມີການລະລຶກຄິດເຖິງໃດໆທັງສິ້ນ. ບັນດາເທວະດາໄດ້ມາອຸ້ມເອົາລາຊາໂລຂຶ້ນໄປທີ່ຟ້າສະຫວັນ. ລາຊາໂລ, ພີ່ນ້ອງຂອງເຮົາ, ຍິນດີຕ້ອນຮັບກັບບ້ານ, ບ່ອນທີ່ທ່ານບໍ່ຕ້ອງຫິວ, ບໍ່ຕ້ອງເຈັບປວດອີກຕໍ່ໄປ. ມາເຖີດ, ເຮົາຕຽມສຳລັບທ່ານໄວ້ໃຫ້ພ້ອມແລ້ວ. ໂອ້ໂຫ, ມາໄດ້ໄວແທ້, ບໍ່ເຄີຍຄິດເລີຍວ່າຕາຍແລ້ວຈະດີຢ່າງນີ້. ສົບຂອງທ່ານເສດຖີຖືກນຳໄປຝັງຢູ່ສຸສານທີ່ງົດງາມທີ່ສຸດ ແລະ ມີຄົນຮັ່ງມີຫຼາຍຄົນມາຮ່ວມໃນງານນັ້ນ. ທ່ານເປັນຄົນດີ, ເຖິງວ່າບາງເທື່ອອາດຈະເຂັ້ມງວດ, ແຕ່ທ່ານກໍເຮັດເພາະຮັກ. ເຮົາຈະຈົດຈຳທ່ານໃນຖານະຜູ້ເຮັດຄຸນປະໂຫຍດຕໍ່ຊາດ ແລະ ຊື່ສັດຕໍ່ໜ້າທີ່. ທ່ານຈາກໄປເພື່ອຮັບບຳເໜັດຊີວິດ. ຂໍໃຫ້ຈິດວິນຍານຂອງທ່ານໄດ້ພັກຜ່ອນໃນຄວາມສະຫງົບຕະຫຼອດໄປ. ສ່ວນເສດຖີເອງຮູ້ສຶກວ່າຖືກໂຍນຖິ້ມລົງໄປທີ່ກົ້ນບຶ້ງຂອງນະລົກ. ໂອ້ພະເຈົ້າ, ໃຜກໍໄດ້ຊ່ອຍຂ້ອຍແດ່, ຂ້ອຍຢູ່ໃນຂຸມໄຟນີ້ຮ້ອນເຫຼືອເກີນ. ອັບຣາຮາມ ພໍ່ເອີຍ, ເມດຕາຂ້ອຍແດ່, ຂ້ອຍເຫັນລາຊາໂລຢູ່ທີ່ນັ້ນ, ໃຫ້ລາວເອົານິ້ວມືຈຸ່ມນ້ຳ ແຕະປາຍລີ້ນຂ້ອຍໃຫ້ຂ້ອຍເຢັນລົງຈັກໜ້ອຍໜຶ່ງເຖີດ. ທໍລະມານເຫຼືອເກີນໃນເປວໄຟນີ້. ລູກເອີຍ, ຖ້າຊ່ວຍໄດ້ເຮົາຄົງຊ່ວຍເຈົ້າແລ້ວ. ແຕ່ລະຫວ່າງເຮົາກັບເຈົ້າ ມີເຫວໃຫຍ່ທີ່ມີບຶງໄຟຢູ່ເບື້ອງລຸ່ມກັ້ນກາງຢູ່. ເຮົາຂ້າມໄປຊ່ວຍເຈົ້າບໍ່ໄດ້. ເຈົ້າເອງກໍຂ້າມມາບໍ່ໄດ້ຄືກັນ. ຖ້າຈັ່ງຊັ້ນ, ໃຫ້ລາຊາໂລກັບໄປບອກພໍ່ ແລະ ພີ່ນ້ອງທັງຫ້າຄົນເຖິງສິ່ງທີ່ເກີດຂຶ້ນກັບຂ້ອຍ, ເພື່ອພວກເຂົາຈະບໍ່ຕົກໃນສະພາບດຽວກັນກັບຂ້ອຍ. ພວກເຂົາມີພະບັນຍັດຂອງໂມເຊກັບຜູ້ປະກາດພະທຳສອນໄວ້ແລ້ວ, ໃຫ້ພວກເຂົາເຊື່ອຟັງທ່ານເຫຼົ່ານັ້ນເຖີດ. ພຽງແຕ່ເທົ່ານັ້ນບໍ່ພໍດອກ, ຖ້າພວກເຂົາເຫັນອັດສະຈັນທີ່ໃຜຈັກຄົນເປັນຂຶ້ນມາຈາກຄວາມຕາຍ, ເຂົາກໍຄົງຈະກັບໃຈເຊື່ອຟັງພະຄຳແນ່ນອນ. ຖ້າພວກເຂົາບໍ່ເຊື່ອຟັງພະຄຳ, ແມ່ນມີຄົນໜຶ່ງຈະເປັນຂຶ້ນຈາກຄວາມຕາຍ, ພວກເຂົາກໍຈະຍັງບໍ່ເຊື່ອ. ຊ້າໄປແລ້ວລະທ່ານ, ພວກເຂົາຕ້ອງຕັດສິນໃຈເລືອກເອງແລ້ວ. ເສຍໃຈນຳເດີ້, ເຮົາຊ່ວຍຫຍັງບໍ່ໄດ້ແທ້ໆ. ວ່າແນວໃດລະ ຊາຍໜຸ່ມ, ມາຫາຄວາມສຸກບໍ? ຂ້ອຍໃຫ້ໄດ້ເດີ້, ບໍ່ແພງດອກ. ພະອາຈານ, ຢ່າໄປສົນໃຈເລີຍ, ມັນສາຍໄປແລ້ວສຳລັບຜູ້ຍິງຢ່າງນັ້ນ. ພະບັນຍັດຂອງພະເຈົ້າສອນວ່າ ຢ່າລ່ວງປະເວນີຜົວເມຍເຂົາ ບໍ່ແມ່ນຫຼື? ເອົ້າ, ຂ້ອຍກໍເປັນຄົນມີສິນມີທຳເດີ້, ຂ້ອຍເຊື່ອວ່າມີພະເຈົ້າດ້ວຍ. ເຈົ້າຕິດບ່ວງແຮ້ວຂອງມານຊາຕານໄປແລ້ວ. ຈຸດຈົບຂອງເຈົ້າຄືບຶ້ງໄຟນະລົກ. ແມ່ນແລ້ວ, ມັນສາຍໄປແລ້ວສຳລັບຂ້ອຍ. ຂ້ອຍເປັນຢ່າງນີ້ມາຕັ້ງແຕ່ນ້ອຍແລ້ວ. ບໍ່ຊ້າໄປສຳລັບພະເຈົ້າ. ຖ້າເຈົ້າສະແຫວງຫາ, ເຈົ້າຈະພົບພະອົງ. ພະອົງຈະຊົງຍົກໂທດບາບຂອງເຈົ້າ ແລະ ຈະຮັກສາເຈົ້າໃຫ້ບໍລິສຸດດັ່ງເດີມ. ຈິດໃຈຂອງຂ້ອຍຕົກເປັນຂອງວິນຍານຊົ່ວແລ້ວ, ແຕ່ຂ້ອຍຍິນດີມອບໃຫ້ພະອົງເຈົ້າ, ຖ້າພະອົງຊົງ ໂອະ ໂອະ ໂອະ. ຜີຮ້າຍເຂົ້າສິງນາງເຕັມໄປໝົດເລີຍ. ຖອຍໄປໄວ. ຊາຕານ, ອອກຈາກຮ່າງກາຍນາງດຽວນີ້! ເຮົາສັ່ງເຈົ້າໃຫ້ອອກໄປ ແລະ ຢ່າກັບມາອີກ. ພະເຢຊູໄດ້ບັງຄັບຜີຮ້າຍເຈັດໂຕອອກຈາກຮ່າງກາຍຂອງນາງ. ມັນໄປກັນໝົດແລ້ວ. ທ່ານເປັນໃຜກັນ? ເຮົາຊື່ເຢຊູ. ເຈົ້າຕ້ອງເຊົາເຮັດບາບທີ່ເຮັດຢູ່ ແລະ ຍຶດໝັ້ນໃນພະເຈົ້າ. ບໍ່ດັ່ງນັ້ນພວກຜີຮ້າຍຈະກັບມາພ້ອມກັບຜີອື່ນໆທີ່ຮ້າຍຍິ່ງກວ່າຕົວມັນ. ຂ້ອຍຢາກບົວລະບັດຮັບໃຊ້ພະເຈົ້າ. ຂ້ອຍຂໍຕິດຕາມເປັນສິດຂອງທ່ານ. ເປັນຫຍັງນາງປ່ຽນໄປຂະໜາດນີ້? ພະອາຈານ, ບັນດາພວກຜູ້ນຳສາສະໜາຂອງເຮົາເຮັດເປັນບໍ່ສົນໃຈມາຣິອາ ມັກດາລາ, ກໍສະເພາະແຕ່ກາງເວັນ, ພໍຮອດກາງຄືນກໍມີບາງຄົນລັກໄປຫານາງ. ທ່ານໄດ້ໃຫ້ຊີວິດໃໝ່ແກ່ນາງອັດສະຈັນແທ້ໆ. ຂ້ອຍຢາກເຊີນທ່ານກັບສາວົກໄປຮັບປະທານອາຫານທີ່ເຮືອນຂອງຂ້ອຍຈະໄດ້ບໍ່? ຂ້ອຍຢາກໃຫ້ໝູ່ເພື່ອນຂອງຂ້ອຍຮູ້ເລື່ອງນີ້ຫຼາຍຂຶ້ນ. ໄດ້, ໄປກັນເລີຍ. ບອກຂ້ອຍແດ່ໄດ້ບໍ່ ທ່ານເຢຊູ, ວ່າເຮົາຈະປິ່ນປົວຮັກສາຕົວເອງໃຫ້ຊື່ສັດ ແລະ ສະອາດຢູ່ໄດ້ແນວໃດໃນສັງຄົມບຽດບຽນແບບນີ້? ຖ້າເຮັດຫຍັງຕາມກົດຕາມເກນຄົງອົດຕາຍກັນໝົດ. ຢ່າລົງແຮງເພື່ອສິ່ງທີ່ເສື່ອມສະຫຼາຍ, ແຕ່ເພື່ອສິ່ງທີ່ຄົງຢູ່ ແລະ ນຳໄປສູ່ຊີວິດນິລັນດອນ. ຢ່າສະແຫວງຫາຄວາມລ່ຳລວຍເພື່ອຕົນເອງ, ແຕ່ຈົ່ງສະແຫວງຫາວ່າທ່ານຈະເປັນພະພອນແກ່ຄົນອື່ນໄດ້ຢ່າງໃດ. ຊີວິດທ່ານສຳຄັນກວ່າອາຫານ ແລະ ເສື້ອຜ້າ. ເມື່ອເຖິງເວລາ, ເຮົາທຸກຄົນຕ້ອງເຂົ້າສູ່ການພິພາກສາຕໍ່ພະພັກພະເຈົ້າ. ແລ້ວການກະທຳທຸກຢ່າງທີ່ເຮົາເຮັດ, ບໍ່ວ່າຈະລີ້ລັບ, ບໍ່ວ່າຈະດີ ຫຼື ຊົ່ວພຽງໃດ, ກໍຈະຕ້ອງຖືກຄິດບັນຊີ. ຢ່າເອົາຢ່າງບັນດາຜູ້ນຳທາງສາສະໜາ, ພວກເຂົາເທດສະໜາສັ່ງສອນຢ່າງໜຶ່ງ, ແຕ່ໃຊ້ຊີວິດອີກຢ່າງໜຶ່ງ. ພວກເຂົາເປັນເໝືອນຖ້ວຍຊາມທີ່ພາຍນອກເບິ່ງສະອາດງາມຕາ, ແຕ່ພາຍໃນສົກກະປົກເປິເປື້ອນ. ຖ້າຄວາມຊອບທຳຂອງພວກທ່ານບໍ່ຫຼາຍກວ່າພວກເຂົາ, ພວກທ່ານຈະບໍ່ໄດ້ເຂົ້າແຜ່ນດິນສະຫວັນ. ເປັນແນວໃດລະ? ເຈົ້າຍອມເປັນເພື່ອນກັບຄົນບາບ, ນັ່ງກິນດື່ມຮ່ວມກັບພວກເຂົາຈັ່ງຊັ້ນຫວາ? ຂ້ອຍເຫັນມາຣີອາ ມັກດາລາ ຢູ່ບ່ອນນີ້ກັບພວກຄົນບາບທັງຫຼາຍດ້ວຍ. ເຈົ້າອ້າງຕົວເປັນຄົນຊອບທຳ, ແຕ່ມາສັງສັນກັບຄົນພວກນີ້ຈັ່ງຊັ້ນຫວາ? ຂ້ອຍຈະເລົ່າເລື່ອງທີ່ຈະເຮັດໃຫ້ພວກເຈົ້າເຂົ້າໃຈເຖິງພະໄທຂອງພະເຈົ້າວ່າເປັນຢ່າງໃດ. ຊາຍຄົນໜຶ່ງມີລູກຊາຍຢູ່ສອງຄົນ. ລູກຄົນນ້ອຍເປັນຄົນຂີ້ດື້, ຢາກໃຊ້ຊີວິດຕາມໃຈຂອງຕົນເອງ. ທ່າທາງຄືຈະມ່ວນເນາະ. ລາວກໍເລີຍບອກພໍ່ຂອງລາວວ່າ ລາວຢາກໄດ້ມໍລະດົກຂອງລາວ. ພໍ່ເອີຍ, ຖ້າພໍ່ບໍ່ວ່າຫຍັງ, ລູກຂໍຊັບສິນທີ່ນາສ່ວນທີ່ເປັນຂອງລູກໄດ້ບໍ່? ລູກຢາກຈະໄປໃຊ້ຊີວິດຢູ່ໃນເມືອງໃຫຍ່ ໆ. ແຕ່ລູກກໍຮູ້ຢູ່ວ່າ ທຸກຢ່າງທີ່ພໍ່ເຮັດກໍເຮັດເພື່ອລູກໆ. ພໍ່ເອງຄົງຢູ່ບໍ່ໄດ້ດົນ. ອີກຈັກໜ້ອຍຊັບສົມບັດທັງໝົດກໍຕ້ອງຕົກເປັນຂອງເຈົ້າກັບອ້າຍເຈົ້າ. ເຮົາມີແບ້ແກະງົວຄວາຍຫຼວງຫຼາຍ, ນາເຂົ້າກໍໄດ້ຜົນເຫຼືອກິນທຸກປີ, ລູກຈ້າງຄົນງານກໍຫຼວງຫຼາຍ, ແລ້ວຍັງຈະ ແຕ່ລູກຢາກອອກໄປເບິ່ງໂລກພາຍນອກ, ບໍ່ຢາກຢູ່ແຕ່ໃນໄຮ່ໃນນາເຮັດວຽກເໝືອນຂ້າທາດຂອງພໍ່ໄປຈົນຕະຫຼອດຊີວິດ. ລູກຍັງໜຸ່ມ, ຢາກເຮັດຫຍັງມ່ວນໆໃຫ້ຊີວິດຄືກັບພວກໝູ່ ໆ. ພວກໝູ່ທີ່ບໍ່ເຮັດວຽກຫຍັງ, ວັນໆຄິດແຕ່ວ່າມ້າໂຕໃດແລ່ນໄວ, ເຫຼົ້າແບບໃດແຊບ, ຜູ້ຍິງຄົນໃດໜ້າສົນໃຈ. ພໍ່ເຄີຍເຮັດຫຍັງມ່ວນໆໃນຊີວິດພໍ່ໄດ້ບໍ່? ພໍ່ເອົາແຕ່ກົ້ມໜ້າກົ້ມຕາຢູ່ໃນໄຮ່ໃນສວນບ່ອນເກົ່ານີ້. ແບ່ງຊັບສິນຂອງລູກໃຫ້ລູກເຖາະພໍ່. ລູກຢາກໄປໃຊ້ຊີວິດຂອງລູກເອງໃນເມືອງ. ໃຫ້ລາວໄປໂລດ, ອາດຈະດີຂຶ້ນດ້ວຍຊ້ຳ. ເວລາທີ່ຢູ່ກໍບໍ່ຊ່ອຍການຊ່ອຍງານຫຍັງຢູ່ແລ້ວ. ເມື່ອໄດ້ຮັບມໍລະດົກເປັນສ່ວນຂອງຕົນແລ້ວ, ລູກຄົນນ້ອຍກໍລົງເຮືອໄປຍັງເມືອງໃຫຍ່ ເພື່ອຫາຄວາມສຸກໃສ່ຕົນເອງຢ່າງທີ່ຄິດໄວ້. ນີ້ລະຊີວິດແທ້ໆ, ບໍ່ຕ້ອງຄອຍຖ້າຮັບຟັງຄຳສັ່ງໃຜ. ໂອ້ໂຫ, ໃຫຍ່ໂຕມະໂຫລານກວ່າທີ່ຂ້ອຍຄິດໄວ້ເສຍອີກ. ທັງຄົນທັງຕຶກອາຄານບ້ານຊ່ອງ ໜ້າຕື່ນເຕັ້ນໄປໝົດ. ໄປຫາຫ້ອງພັກດີໆຢູ່ດີກວ່າ. ບ່ອນນີ້ດີສົມຄວນ, ຂ້ອຍເອົາເລີຍ. ຖ້າຂາດເຫຼືອຫຍັງກໍບອກມາໄດ້ເລີຍ. ພວກເຮົາເປີດບໍລິການທັງກາງເວັນ ແລະ ກາງຄືນ. ຮ່າ ສະບາຍແທ້ໆ. ມື້ອື່ນຂ້ອຍອອກໄປເບິ່ງສິ່ງຕ່າງໆຂ້າງນອກ. ນີ້ ເບິ່ງຊາຍໜຸ່ມນັ້ນແມ້, ຫາກໍມາແຕ່ບ້ານນອກຕິ, ຍັງເຫັນໜ້າບໍ່ແຈ້ງ, ສົງໄສຄົງຈະຫຼໍ່. ເປັນແນວໃດເພື່ອນ? ຢາກຫາຫຍັງມ່ວນໆເຮັດບໍ່? ໄປແຖໜວດແຖເຄົາ ຫາເສື້ອຜ້າດີໆໃສ່ກ່ອນດີບໍ່? ເບິ່ງໝໍນັ້ນແມ້, ໃສ່ເສື້ອຜ້າພວກນີ້ແລ້ວເບິ່ງເທ່ຄືກັນເນາະ. ດີໃຈທີ່ມາກິນເຂົ້ານຳກັນໄດ້. ຕັດຜົມໃໝ່ແລ້ວ ເບິ່ງຫຼໍ່ຂຶ້ນເນາະ. ດື່ມໃຫ້ກັບເພື່ອນໃໝ່ແດ່, ຂໍໃຫ້ມີແຕ່ຄວາມສຸກສະໜຸກສະໜານເດີ. ແລະກໍຄວາມຮັກນຳ. ນ້ອງໆ ເອົາເຫຼົ້າອະງຸ່ນມາໃຫ້ເພື່ອນອ້າຍອີກ. ໄປທີ່ຫ້ອງພັກກັນເຖາະ, ພຽງເຮົາສອງຄົນເນາະ. ແລ້ວເດັກໜຸ່ມຜູ້ຈາກເຮືອນມາ ກໍໃຊ້ຊີວິດຫຼູຫຼາຢູ່ຊົ່ວເວລາໜຶ່ງ. ໃນຍາມທີ່ລາວມີເງິນມີຄຳ, ກໍມີໝູ່ເພື່ອນຫ້ອມລ້ອມຢ່າງຫຼວງຫຼາຍ, ຈົນກະທັ່ງເງິນຄຳທີ່ລາວມີຢູ່ຫຼຸດໜ້ອຍ ແລະ ໝົດໄປ. ແຕ່ລາວຍັງຄົງມີໝູ່ເພື່ອນທີ່ລ່ຳລວຍຢູ່ອີກຫຼາຍຄົນ. ໝາຍຄວາມວ່າແນວໃດ? ເງິນໝົດແລ້ວຫວາ? ໃສວ່າລວຍ? ກໍຢູ່ບ່ອນນີ້ໃຊ້ເງິນຫຼາຍໂພດ, ແລ້ວເມື່ອອາທິດກ່ອນຂ້ອຍເສຍພະນັນແຂ່ງມ້າໝົດຕົວ. ຂ້ອຍຄິດວ່າຂ້ອຍຈະຊະນະ ແລ້ວກໍຫວັງວ່າຈະ ນີ້ເຈົ້າກຳລັງບອກວ່າໝົດຕົວແລ້ວບໍ? ຊັ້ນຂ້ອຍກໍອົດໄດ້ຊຸດໃໝ່ທີ່ເຈົ້າບອກວ່າຈະຊື້ໃຫ້ລະຕິ? ໂອ້ ແຕ່ພໍ່ເຈົ້າອາດຈະໃຫ້ຂ້ອຍຊ່ວຍເຮັດວຽກເປັນຜູ້ຈັດການເບິ່ງແຍງທຸລະກິດຂອງທ່ານກໍໄດ້. ວຽກຊັ້ນບໍ? ບໍ່ຢາກເຊື່ອເລີຍວ່າຕ້ອງມາເອົາເຂົ້າລ້ຽງໝູສົກກະປົກໂສໂຄກພວກນີ້. ຄິດວ່າພວກນັ້ນເປັນເພື່ອນຊະອີກ. ຕອນນີ້ແມ່ນແຕ່ໜ້າກໍຍັງບໍ່ຍອມເບິ່ງ. ໃຫ້ເຮົາຫາວຽກໄດ້ດີກວ່ານີ້ກ່ອນເດີ. ຈະກັບໄປຢືນຫົວແຖວຄືເກົ່າເບິ່ງ. ກູບໍ່ສົນວ່າມຶງຈະຫຼໍ່ປານໃດ, ອອກໄປລ້ຽງໝູໃຫ້ກູດຽວນີ້. ບໍ່ດັ່ງນັ້ນມຶງຖືກໄລ່ອອກແທ້. ກູຫາຄົນໃໝ່ກໍໄດ້. ໄປດຽວນີ້. ເຈົ້າ, ເຈົ້າ, ຂໍໂທດ, ຈະໄປດຽວນີ້ແຫຼະ. ຄ່າຈ້າງງານນີ້ເກືອບຈະບໍ່ພໍກິນ. ປານນີ້ພວກທີ່ບອກວ່າເປັນເພື່ອນເຮົາຄົງຢູ່ດີກິນດີ. ຊີວິດເຮົາຕົກຕ່ຳຂະໜາດນີ້ແລ້ວຫວາ? ທັງໜາວ, ທັງຫິວ, ແລະກໍອິດເມື່ອຍຈົນເກືອບຈະຍາດອາຫານໝູກິນ. ຄົນໃຊ້ເຮືອນພໍ່ຍັງຢູ່ດີກິນດີກວ່າ. ຖ້າພຽງແຕ່, ແຕ່ຈະກັບໄປເບິ່ງໜ້າພໍ່ໄດ້ແນວໃດ? ເຮົາເຮັດກັບພໍ່ໄວ້ຫຼາຍ, ເປັນໃຜກໍຄົງຈະຊັງນຳໜ້າເຮົາຫຼາຍ. ເປັນຫຍັງເຮົາຈຶ່ງເຮັດໂງ່ໆແບບນີ້ນໍ? ກັບໄປຂໍເປັນຄົນໃຊ້ພໍ່ຈະບໍ່ດີກວ່າບໍ? ຕອນນີ້ຢູ່ເຮືອນກໍບໍ່ມີອັນໃດເຫຼືອເປັນຂອງເຮົາແລ້ວ. ຂໍພຽງເປັນຄົນໃຊ້ກໍຄືຊິໄດ້. ພໍ່ກັບອ້າຍຈະຍອມຮັບບໍ່ນໍ? ກັບບ້ານດີກວ່າ. ບ້າໄປແລ້ວ! ບໍ່ມີເງິນຢ່າງນີ້ຕ້ອງຍ່າງຕັ້ງ 1000 ກວ່າກິໂລແມັດ. ຫຼັງຈາກເດີນທາງມາຫຼາຍອາທິດ, ລາວກໍມາຢຸດຢູ່ບ່ອນໃກ້ໆເຮືອນ. ຈະເຖິງເຮືອນຢູ່ແລ້ວ, ແຕ່ເຮົາມີສິດຫຍັງທີ່ຈະກັບມາຂໍໃຫ້ພໍ່ເຫັນໃຈເຮົາ? ເອົາເຖີດ, ເຮົາພຽງຢາກບອກພໍ່ວ່າ ເຮົາຮູ້ວ່າເຮົາຜິດໄປແລ້ວ, ເຮັດກຳຊົ່ວ, ຜິດບາບ, ບໍ່ເໝາະທີ່ຈະເປັນລູກຂອງພໍ່ອີກຕໍ່ໄປ. ຂໍໃຫ້ພໍ່ຮັບເຮົາເປັນພຽງຄົນໃຊ້ກໍໄດ້. ເບິ່ງນັ້ນຕິ, ເຫັນຜູ້ຊາຍທີ່ກຳລັງຍ່າງມານັ້ນບໍ່? ຕາຂ້ອຍມົວຫຼາຍແລ້ວ, ບໍ່ເໝືອນກ່ອນ. ແຕ່ຄົນນັ້ນທ່າຍ່າງເໝືອນລູກຊາຍຄົນນ້ອຍຂອງຂ້ອຍທີ່ຫາຍໄປດົນນານແລ້ວ. ແມ່ນແທ້, ເບິ່ງແກ່ລົງ ແລ້ວກໍຈ່ອຍຫຼາຍ, ແຕ່ແມ່ນລູກຂອງທ່ານແນ່ນອນ. ລູກພໍ່! ລູກພໍ່! ລູກພໍ່ ເຈົ້າກັບບ້ານແລ້ວ! ພໍ່ເອີຍ, ລູກຄົງຊົ່ວຮ້າຍຫຼາຍໃນສາຍຕາຂອງພໍ່. ແລ້ວລູກກໍບໍ່ມີຄ່າພໍທີ່ຈະເປັນລູກຂອງພໍ່. ພໍ່ຄິດວ່າເຈົ້າຕາຍໄປແລ້ວ, ແຕ່ຕອນນີ້ເຈົ້າມີຊີວິດກັບມາ. ໄປອາບນ້ຳຊຳລະຕົວກ່ອນລູກເອີຍ. ລູກຈະກັບເຂົ້າເຮືອນສະພາບນີ້ບໍ່ໄດ້. ພໍ່ຈະໃຫ້ຄົນໃຊ້ເອົາເສື້ອຄຸມ ແລະ ເກີບທີ່ດີທີ່ສຸດມາໃຫ້. ແຫວນຫາຍໄປໃສແລ້ວ? ບໍ່ເປັນຫຍັງ, ພໍ່ຈະຫາໃຫ້ໃໝ່. ລູກຊາຍພໍ່ທີ່ຫາຍໄປກັບຄືນມາແລ້ວ. ໄປຂ້າລູກງົວໂຕຕຸ້ຍພີ້, ຈັດຕຽມງານລ້ຽງ, ເຊີນແຂກມາໃຫ້ພ້ອມ. ເຮົາຈະສະຫຼອງໃຫ້ເຕັມທີ່. ມື້ນີ້ເປັນມື້ແຫ່ງຄວາມຍິນດີຂອງເຮົາ. ດີໃຈເຫຼືອເກີນທີ່ທ່ານທັງຫຼາຍມາຮ່ວມຍິນດີກັບຂ້ອຍໃນໂອກາດອັນດີນີ້. ລູກຊາຍຂ້ອຍຍັງບໍ່ແຂງແຮງປານໃດ, ເພາະຫາກໍຜ່ານຄວາມຍາກລຳບາກມາ, ແຕ່ບໍ່ດົນຄົງຈະດີຂຶ້ນ. ວັນນີ້ເປັນວັນທີ່ດີທີ່ສຸດໃນຊີວິດຂອງຂ້ອຍເລີຍ. ຂະນະທີ່ພໍ່ຈັດງານລ້ຽງໃຫ້ລູກຄົນນ້ອຍ, ອ້າຍຄົນໃຫຍ່ຫາກໍເດີນທາງກັບມາເຖິງເຮືອນ. ສຽງດົນຕີເຕັ້ນລຳຫຍັງກັນ? ນ້ອງຊາຍຂອງທ່ານກັບບ້ານແລ້ວ, ຕອນນີ້ມາເຖິງເບິ່ງບໍ່ໄດ້ເລີຍ, ທັງບໍ່ສຳບາຍ, ທັງຈ່ອຍຜອມ, ແຕ່ພໍ່ຂອງທ່ານດີໃຈຫຼາຍ, ທ່ານຮີບເຂົ້າມາດີກວ່າ. ຂ້ອຍຈະບໍ່ຮ່ວມງານຫຍັງທັງນັ້ນ, ໜ້າອາຍຈະຕາຍ, ຊີວິດຂອງມັນມົວແຕ່ຢູ່ເລື່ອງບາບເລື່ອງຊົ່ວ. ຄົນໃຊ້ເຂົ້າໄປບອກຜູ້ເປັນພໍ່ວ່າລູກຊາຍຄົນໃຫຍ່ໄດ້ເວົ້າຢ່າງໃດ, ຜູ້ເປັນພໍ່ຈຶ່ງອອກມາຫາລາວ. ພໍ່ຕາມຫານ້ອງມາດົນນານແລ້ວ, ຄິດວ່າຈະສູນເສຍລາວຕະຫຼອດໄປ, ແຕ່ແລ້ວນ້ອງກໍຍ່າງກັບມາ. ພະເຈົ້າຊົງແສນດີແມ່ນບໍ່? ຊົງອວຍພອນພວກເຮົາຂະໜາດນີ້, ເຊື່ອບໍ່ລະ? ບໍ່ຢາກເຊື່ອເລີຍວ່າພໍ່ຈະດີໃຈ. ລູກບໍ່ມີວັນຮ່ວມທາງກັບຄົນບາບຢ່າງມັນດອກ. ເລື່ອງນີ້ດີແທ້ໆ, ແຕ່ວ່າທ່ານກຳລັງຈະບອກວ່າເຮົາຄືກັບອ້າຍຄົນໃຫຍ່ແມ່ນຫຼືບໍ່? ໃຜມີຫູກໍຈົ່ງຟັງເອົາເຖີດ. ຄົນຄົນນີ້ເປັນຕົວອັນຕະລາຍ, ໃຜໆກໍຮັກລາວ. ລາວໃຫ້ທຸກຄົນມີຄວາມຫວັງ. ແມ່ນ, ແຕ່ມັນເປັນເລື່ອງລົມໆແລ້ງໆ. ໃຜກ້າຈະສັນຍາວ່າຄົນບາບຈະໄດ້ຊີວິດນິລັນດອນ? ຕ້ອງຂ້າມັນເສຍ. ໄປຕາມພວກເຮົາມາປະຊຸມກັນທີ່ເຮືອນຂອງປະໂລຫິດຄືນນີ້ເລີຍ. ກັບໄປພັກຜ່ອນທີ່ຄາລີເລກັນກ່ອນເຖີດ. ອີກບໍ່ດົນພວກເຂົາກໍຈະມາຈັບຕົວເຮົາ, ເຍາະເຍີ້ຍ ແລະ ເອົາເຮົາຄຶງໄວ້ທີ່ໄມ້ກາງແຂນ, ແຕ່ໃນວັນສ່ວນສາມ ເຮົາກໍຈະເປັນຂຶ້ນມາໃໝ່. ໝາຍຄວາມວ່າແນວໃດ ເປັນຄືນມາໃໝ່? ບໍ່ຮູ້ຄືກັນ, ອຸປະມາປຽບທຽບຕິ? ອາຈານ, ມີເລື່ອງດ່ວນ! ມາທາສັງຄະຜູ້ຫຼວງມາທູນວ່າ ອ້າຍຂອງນາງຄືລາຊາໂລ ເພື່ອນຮັກຂອງພະອົງ ປ່ວຍໜັກຈະຕາຍ. ຖ້າຮີບຟ້າວຄົງຈະໄປທັນ, ເຮົາຮູ້ວ່າພະອົງຊົງຊ່ວຍລາວໄດ້. ລາຊາໂລເຈັບປ່ວຍຫຼື? ຕ້ອງຮີບໄປແລ້ວ. ບອກມາຣິອາກັບມາທາວ່າເຮົາຈະໄປ. ຄວາມເຈັບໄຂ້ເທື່ອນີ້ເກີດຂຶ້ນບໍ່ແມ່ນເພື່ອໃຫ້ລາວຕາຍ, ແຕ່ເພື່ອຜູ້ຄົນຈະຖວາຍພະກຽດແດ່ພະເຈົ້າ. ພະອາຈານ, ພວກເຮົາຮູ້ເລື່ອງລາຊາໂລເຈັບໜັກໃກ້ຕາຍມາຕັ້ງແຕ່ 2 ວັນແລ້ວ, ແຕ່ຈົນປານນີ້ເຮົາຍັງບໍ່ອອກເດີນທາງ. ກວ່າຈະໄປເຖິງຕ້ອງໃຊ້ເວລາອີກ 2 ວັນ. ເຮົາຈະບໍ່ໄປຢ້ຽມລາວບໍ? ເຮົາຈະອອກເດີນທາງໃນມື້ອື່ນ, ແລ້ວເຈົ້າຈະໄດ້ເຫັນຄວາມຍິ່ງໃຫຍ່ຂອງພະເຈົ້າ. ພະອາຈານ, ນີ້ກໍກາຍມາ 4 ວັນແລ້ວ. ເຮົາຈະໄປຊ່ວຍລາວທັນບໍ? ລາຊາໂລຕາຍແລ້ວ, ແຕ່ເຮົາດີໃຈທີ່ພວກທ່ານໄປບໍ່ເຖິງ, ເພາະໃນທີ່ນັ້ນພວກເຈົ້າຈະໄດ້ເຫັນເຖິງລິດອຳນາດຂອງພະເຈົ້າ ແລະ ຈະໄດ້ເຊື່ອພະອົງ. ຕາຍ! ລາຊາໂລຕາຍແລ້ວຫວາ? ພະເຢຊູກັບບັນດາສາວົກຍັງຢູ່ນອກເຮືອນ. ໄປບອກພະອົງໃຫ້ລໍຖ້າເຮົາຢູ່ບ່ອນນັ້ນ. ຂ້າງໃນອັນຕະລາຍເກີນໄປສຳລັບພະອົງ, ເພາະພວກປາໂລຊາຍກັບປະໂລຫິດຕາມຂ້າພະອົງຢູ່. ໂອ້ພະອົງ, ຖ້າພະອົງຢູ່ບ່ອນນີ້, ອ້າຍຂອງຂ້ານ້ອຍຄົງຍັງບໍ່ຕາຍ. ແຕ່ຂ້ານ້ອຍຮູ້ວ່າພະເຈົ້າຈະປະທານທຸກຢ່າງທີ່ພະອົງທູນຂໍ. ອ້າຍຂອງເຈົ້າຈະຟື້ນຄືນມາອີກ. ຂ້ານ້ອຍຮູ້ແລ້ວວ່າລາວຈະຟື້ນຄືນມາອີກໃນວັນສຸດທ້າຍຂອງໂລກ. ເຮົາເປັນເຫດໃຫ້ຄົນທັງປວງເປັນຄືນມາ ແລະ ມີຊີວິດ. ຄົນທີ່ວາງໃຈໃນເຮົາ, ເຖິງວ່າຕາຍໄປແລ້ວກໍຍັງຈະມີຊີວິດ, ແລະ ທຸກຄົນທີ່ມີຊີວິດ ແລະ ວາງໃຈໃນເຮົາຈະບໍ່ຕາຍ. ເຈົ້າເຊື່ອຢ່າງນີ້ຫຼືບໍ່? ໂດຍ, ຂ້ານ້ອຍເຊື່ອວ່າພະອົງເປັນພະເມຊີອາ, ພະບຸດພະເຈົ້າທີ່ສະເດັດລົງມາໃນໂລກ. ເມື່ອທູນພະເຢຊູຢ່າງນັ້ນ, ມາທາໄດ້ໃຫ້ຄົນໄປເອີ້ນມາຣິອາມາ. ຕາມມາຣິອາໄປໄວ, ນາງຈະໄປຮ້ອງໄຫ້ທີ່ອຸໂມງແລ້ວ. ໂອ້ພະອົງ, ຖ້າພະອົງຢູ່ບ່ອນນີ້, ອ້າຍຂອງຂ້ານ້ອຍຄົງບໍ່ຕາຍ. ເຈົ້າເອົາສົບຂອງລາວໄປໄວ້ໃສ? ພວກເຮົາຄິດຮອດອ້າຍຫຼາຍ. ເບິ່ງແມ້, ພະເຢຊູຊົງຮັກລາຊາໂລພຽງໃດ. ພະອົງເຮັດໃຫ້ຄົນຕາບອດເບິ່ງເຫັນ, ແລ້ວຈະເຮັດໃຫ້ເພື່ອນຂອງພະອົງມີຊີວິດຢູ່ບໍ່ໄດ້ຫວາ? ຈົ່ງກິ້ງກ້ອນຫີນອອກໄປ. ໂອ້ພະອົງ, ລາວຕາຍໄດ້ 4 ວັນແລ້ວ, ປານນີ້ສົບຄົງຈະເໝັນແລ້ວ. ເຮົາບອກເຈົ້າແລ້ວບໍ່ແມ່ນຫຼືວ່າ ຖ້າເຈົ້າເຊື່ອເຮົາ, ເຈົ້າຈະເຫັນຄວາມຍິ່ງໃຫຍ່ຂອງພະເຈົ້າ. ຈົ່ງເອົາກ້ອນຫີນອອກໄປ. ຂ້າແດ່ພະບິດາ, ຂອບພະຄຸນທີ່ຊົງຟັງຂ້າພະອົງ. ບັດນີ້ຂໍສະແດງລິດທານຸພາບຂອງພະອົງເຖີດ, ເພື່ອໃຫ້ຄົນທັງຫຼາຍທີ່ຢູ່ໃນທີ່ນີ້ໄດ້ເຊື່ອວ່າພະອົງຊົງໃຊ້ຂ້າພະອົງມາ. ລາຊາໂລ, ຈົ່ງອອກມາເຖີດ! ໜີໄປກັນໃຫຍ່ແລ້ວ. ແມ່ນລະ, ຊອກຫາເລື່ອງໃສ່ໂຕແທ້ໆ. ເປັນແນວໃດ? ສົບເນົ່າແລ້ວແມ່ນບໍ່? ເພາະຄົນເຫັນວ່າລາວເປັນຈອມຫຼອກລວງ, ເຮົາກໍຈະຈັບຕົວໄປປະຫານໄດ້ບໍ່ຍາກແລ້ວ. ອີ່ຫຍັງກັນນີ້? ບໍ່ໜ້າເຊື່ອ. ເປັນໄປບໍ່ໄດ້. ພະສິລິຈົ່ງມີແດ່ພະເຈົ້າ. ພະອົງເຮັດສຳເລັດແລ້ວ! ມາຣິອາ, ພະອົງເຮັດສຳເລັດແລ້ວ! ລາວຟື້ນຄືນແລ້ວ! ລາວຕາຍໄປຕັ້ງ 4 ມື້, ແຕ່ລາວຟື້ນຄືນແລ້ວ! ລາຊາໂລຜູ້ທີ່ຕາຍໄປແລ້ວ 4 ວັນນັ້ນ ກໍໄດ້ເປັນຄືນມາໂດຍມີຜ້າພັນມືພັນຕີນຢູ່. ແກະຜ້າທີ່ພັນລາວອອກ ແລ້ວປ່ອຍລາວໄປເຖີດ. ບໍ່ມີໃຜເຮັດຢ່າງນີ້ໄດ້ ນອກຈາກພະເຈົ້າ. ເອະອະໂວຍວາຍກັນເຮັດຫຍັງ? ອົາຜ້າພັນສົບພວກນີ້ອອກໃຫ້ຂ້ອຍແດ່ຕິ. ທ່ານຕາຍ 4 ວັນມາແລ້ວ. ພະອາຈານ, ດີໃຈທີ່ສຸດທີ່ໄດ້ເຫັນໜ້າທ່ານອີກ. ທ່ານເອງລະຕິ ທີ່ເຮັດໃຫ້ຂ້ອຍກັບມາທີ່ນີ້ໄດ້ອີກ. ໂອ້ ລາຊາໂລ, ພວກເຮົາຄິດຮອດເຈົ້າຫຼາຍ. ຫິວເຂົ້າຂະໜາດເລີຍ. ໃຫ້ພວກຮັບຈ້າງຮ້ອງໄຫ້ກັບໄດ້ແລ້ວ. ໄປຫາອັນໃດກິນກັນເຖາະ. ຂໍພະເຈົ້າອວຍພອນທ່ານ, ໂອ້ພະເຈົ້າ, ພະເຈົ້າຂອງເຮົາ. ທ່ານວ່າເຮົາຕາຝາດໄປຫຼືບໍ່? ສ້າງເລື່ອງຢ່າງນີ້ມາຕົບຕາຄົນບໍ່ໄດ້ແນ່ນອນ. ຂ້ອຍເຫັນລາຊາໂລກັບຕາກ່ອນທີ່ຈະເອົາໄປຝັງ. ລາວຕາຍແທ້ໆ. ຖ້າທາງເຢຣູຊາເລັມຮູ້ເລື່ອງນີ້, ພວກເຂົາຕ້ອງແຕ່ງຕັ້ງຄົນນີ້ເປັນກະສັດແນ່ນອນ. ຕ້ອງຮີບລົງມືເຮັດຫຍັງຈັກຢ່າງກ່ອນແລ້ວ. ຕ້ອງໄປບອກພວກນັກທຳກັບພວກຟາຣິຊາຍດຽວນີ້ເລີຍ. ວັນນີ້ເຈົ້າເຢຊູສະແດງກົນອັນຍິ່ງໃຫຍ່ສົມຄວນ, ເຮັດໃຫ້ຄົນເຊື່ອໄປໝົດເລີຍວ່າມັນເຮັດໃຫ້ຄົນຟື້ນຈາກຄວາມຕາຍໄດ້. ຂ້ອຍບໍ່ສົນວ່າລາວຈະເຮັດແນວໃດ, ຖ້າຢຸດລາວບໍ່ໄດ້, ລາວຈະຄຸມຫົວໃຈຂອງຄົນໄວ້ໝົດ. ຖ້າຄືນປ່ອຍໃຫ້ມີການຈະລາຈົນເກີດຂຶ້ນ, ຮັບຮອງ ໂລມຕ້ອງປົດເຮົາອອກຈາກຕຳແໜ່ງແນ່ນອນ, ໂທດຖານທີ່ບໍ່ສາມາດຮັກສາຄວາມສະຫງົບໄວ້ໄດ້. ແຕ່ເຢຊູບໍ່ເຄີຍເວົ້າ ຫຼື ເຮັດຫຍັງຮຸນແຮງຕໍ່ຕ້ານໂລມເລີຍ. ລາວໃຊ້ຖ້ອຍຄຳຮຸນແຮງ ເອີ້ນພວກເຮົາຕໍ່ໜ້າປະຊາຊົນວ່າເປັນພວກໜ້າຊື່ໃຈຄົດ, ເຮັດໃຫ້ຄົນຫົວຂວັນພວກເຮົາຢ່າງເປີດເຜີຍ. ຕ້ອງກຳຈັດລາວ. ລາວຊ່ອຍຕົນເອງໃຫ້ເປັນຄືນມາຈາກຄວາມຕາຍບໍ່ໄດ້ດອກ. ຕ້ອງຮີບຮ້ອນແດ່ ກ່ອນທີ່ຈະໃຫ້ຜູ້ຄົນເຊົາສັດທາສາສະໜາຂອງເຮົາ. ກ່ອນລັດຖະບານໂລມຈະລົງມືກັບພວກເຮົາ. ພວກເຂົາບໍ່ຍອມຮັບເຮົາ ແລະ ຫາທາງຂ້າເຮົາ. ເຂົາບໍ່ເຂົ້າໃຈວ່າເຮົາມາເພື່ອຊ່ວຍພວກເຂົາໃຫ້ລອດພົ້ນ. ເຮົາບອກທ່ານວ່າ ເມື່ອເຮົາຈາກໄປ, ໂລມຈະທຳລາຍພະວິຫານທີ່ພວກເຂົາຮັກຫຼາຍລົງເສຍ, ຈະບໍ່ມີຫີນເຫຼືອຊ້ອນທັບກັນຢູ່. ເມື່ອເຖິງເວລາ, ບັນດາຜູ້ທີ່ຮັກເຮົາຈະຖືກນຳຕົວໄປຂັງຄຸກ. ຊົນຊາດທັງຫຼາຍຈະກຽດຊັງທ່ານ ພຽງເພາະພວກທ່ານຮັກເຮົາ. ບາງຄົນໃນພວກທ່ານຈະຕາຍດ້ວຍນ້ຳມືຂອງພວກເຂົາ, ບາງຄົນຈະຖືກຂັບໄລ່ອອກຈາກບ້ານ. ຢ່າຕົກໃຈຢ້ານເມື່ອສິ່ງເຫຼົ່ານີ້ຈະເກີດຂຶ້ນ, ເພາະຈະເກີດສົງຄາມ, ແຜ່ນດິນໄຫວ, ໂລກລະບາດ, ການອຶດຢາກອາຫານ ແລະ ຄວາມວິບັດນານາປະການ, ແຕ່ທີ່ສຸດປາຍຈະຍັງບໍ່ມາ. ນີ້ເປັນພຽງການເລີ່ມຕົ້ນຂອງຄວາມທຸກຍາກ. ຄົນຕ່າງຊາດຈະເຂົ້າມາຍຶດຄອງເຢຣູຊາເລັມ ຈົນກວ່າຈະສິ້ນຍຸກຂອງຄົນຕ່າງຊາດ. ລະວັງເມື່ອມີຄົນບອກທ່ານວ່າ ເຮົາກັບມາແລ້ວ ແລະ ໃຫ້ທ່ານໄປພົບເຮົາບ່ອນນັ້ນບ່ອນນີ້. ຢ່າຕາມພວກເຂົາໄປ. ມີຄົນຫຼວງຫຼາຍຈະກ່າວອ້າງວ່າເປັນເຮົາ. ເຮົາຈະກັບມາເໝືອນຟ້າແມບ. ຕາທຸກດວງຈະໄດ້ເຫັນເຮົາ. ຄົນທີ່ເສຍຊີວິດແລ້ວຈະເປັນຄືນມາ. ເຮົາຈະສະຖາປະນາອານາຈັກຂອງເຮົາໃນໂລກນີ້. ແຕ່ກ່ອນສິ່ງເຫຼົ່ານີ້ຈະເກີດຂຶ້ນ, ໂລກຈະເຂົ້າສູ່ຍຸກຄວາມທຸກຍາກຢ່າງທີ່ບໍ່ເຄີຍມີມາກ່ອນ. ພະອາຈານ, ມາຖາໃຫ້ຂ້ານ້ອຍມາທູນພະອົງວ່າ ເຮືອນຂອງນາງຍິນດີຕ້ອນຮັບພະອົງ ແລະ ສາວົກ. ກຸງເຢຣູຊາເລັມບໍ່ປອດໄພແລ້ວ. ພວກເຂົາບໍ່ພໍໃຈທີ່ພະອົງຊົງເຮັດໃຫ້ຂ້ານ້ອຍເປັນຄືນມາ. ຂໍຊົງສະເດັດໄປກັບພວກເຮົາເຖີດ. ເຮົາຍິນດີໄປກັບເຈົ້າ. ເຮົາຢາກພົບພວກເຂົາອີກເທື່ອໜຶ່ງ ກ່ອນເຮົາຈະໄປ. ພະເຢຊູກັບສາວົກຂອງພະອົງນັ້ນເອງ. ພະອາຈານ, ເຊີນສະເດັດເຂົ້າມາພັກຜ່ອນຕາມສະບາຍ. ລາຊາໂລເພື່ອນຮັກ, ເຈົ້າເບິ່ງດີກວ່າທີ່ຂ້ອຍເຫັນເທື່ອແລ້ວນີ້. ເຮົາພົບເຈົ້າທີ່ເຮືອນແທນທີ່ຈະເປັນອຸໂມງຝັງສົບ, ມັນດີກວ່າກັນຫຼາຍ. ພວກຂ້ານ້ອຍຈັດອາຫານໄວ້ຖວາຍແລ້ວ, ເຊີນແຂກມາຫຼາຍຄົນດ້ວຍ. ພະອາຈານ, ພະອົງຊົງເປັນຜູ້ເຮັດໃຫ້ຄົນທັງປວງເປັນຄືນມາ ແລະ ມີຊີວິດ. ພະອາຈານ, ຂ້ານ້ອຍໄດ້ຂ່າວຈາກຜູ້ທີ່ເຊື່ອຖືໄດ້ ວ່າພວກຢິວຈະໃຊ້ກຳລັງຈັບພະອົງໄປປະຫານ. ເຮົາມາໃນໂລກນີ້ເພື່ອໃຫ້ຊີວິດຂອງເຮົາແກ່ໂລກນີ້. ເຮົາຈະຖືກຈັບ, ຖືກຄຶງທີ່ກາງແຂນ, ແຕ່ໃນວັນຖ້ວນສາມເຮົາຈະກັບຟື້ນມາໃໝ່. ພະອົງເປັນຜູ້ຊົງເຮັດໃຫ້ຄົນທັງປວງເປັນຂຶ້ນມາ ແລະ ມີຊີວິດ. ຜູ້ ຜູ້ທີ່ເຊື່ອໃນພະອົງຈະບໍ່ມີມື້ຕາຍ. ມາຣີອາ, ເອົານ້ຳມັນຫອມລາຄາແພງຢ່າງນີ້ມາເຮັດຫຍັງ? ໂອ້ພະອົງ, ພະອົງຊົງເປັນຜູ້ເຮັດໃຫ້ຄົນທັງປວງເປັນຄືນມາ ແລະ ມີຊີວິດ. ແມ່ນສິ້ນພະຊົນໄປແລ້ວ ກໍຈະຊົງເປັນຄືນມາອີກ. ມາຣີອາ, ນ້ຳມັນຫອມນັ້ນແພງເທົ່າກັບຄ່າຈ້າງທັງປີເລີຍເດ້. ເຮັດຢ່າງນີ້ເສຍຂອງລ້າໆ. ແຕ່ນາງເອົາມາຫົດສົງພະອາຈານ. ເອົາໄປຂາຍແລ້ວເອົາເງິນໄປແຈກຄົນທຸກຈົນດີກວ່າ. ນາງມາຣີອາໄດ້ເອົາຜົມຂອງຕົນເຊັດພະບາດພະເຢຊູ. ປ່ອຍນາງເຖີດ, ນາງເຮັດຢ່າງນີ້ເພື່ອຮ່ວມພິທີຝັງສົບຂອງເຮົາທີ່ກຳລັງຈະມາເຖິງ. ພະອົງຊົງເວົ້າເຖິງພິທີຝັງສົບອັນໃດກັນ? ພະອົງກ່າວວ່າ, ເຮົາຈະຖືກຄຶງໄວ້ທີ່ໄມ້ກາງແຂນ. ແຕ່ຂ້ອຍວ່າພະອົງຈະບໍ່ຊົງຖືກຄຶງໄວ້ທີ່ໄມ້ກາງແຂນຈົນສິ້ນພະຊົນແທ້ໆດອກ. ເຮົາບອກເຈົ້າແລ້ວວ່າ ຜູ້ລ້ຽງແກະທີ່ດີຍອມເສຍສະຫຼະຊີວິດເພື່ອແກະຂອງຕົນ. ເຮົາຈະຖືກປະຕິເສດ, ຖືກຄຶງທີ່ກາງແຂນ, ຖືກຝັງ, ແຕ່ເຮົາຈະກັບຟື້ນຄືນມາໃໝ່ໃນວັນຖ້ວນສາມ. ມາຣີອາກຳລັງຕຽມເຮົາໄວ້ສຳລັບພິທີຝັງສົບ. ໃກ້ຈະເຖິງເວລາຂອງເຮົາແລ້ວ, ຄືເວລາທີ່ເຮົາຈະໄດ້ຮັບກຽດ. ໄປ, ໃຫ້ເຮົາໄປເຢຣູຊາເລັມ, ບ່ອນທີ່ເຮົາຈະໄດ້ຮັບກຽດນີ້ດ້ວຍ. ພະອາຈານ, ເຢຣູຊາເລັມທັງເມືອງກຳລັງລໍຖ້າຮັບສະເດັດພະອົງ. ໄປເອົາລູກລາມາໃຫ້ເຮົາຂີ່ໂຕໜຶ່ງເດີ. ເຮົາຈະໄປເຢຣູຊາເລັມອີກເທື່ອໜຶ່ງເປັນເທື່ອສຸດທ້າຍ. ພະອາຈານ, ຄົນນັບເປັນພັນໆຄົນກຳລັງຮັບສະເດັດພະອົງເຂົ້າເມືອງເຢຣູຊາເລັມ. ພວກເຂົາຈະສະຖາປະນາພະອົງເປັນກະສັດ. ເຮົາຈະຖືກປະຕິເສດ ແລະ ຖືກຄຶງທີ່ໄມ້ກາງແຂນ, ແຕ່ໃນວັນຖ້ວນສາມເຮົາຈະເປັນຄືນມາຈາກຄວາມຕາຍ. ກະສັດຂອງຊົນຊາດຢິວ ຊົງພະຈະເລີນ! ກະສັດດາວິດຊົງພະຈະເລີນ! ຂໍທ່ານໃຫ້ກະສັດແຫ່ງອິດສະຣາເອນເດີ! ຕາມພະສັນຍາ! ກະສັດຂອງຊາດຢິວຊົງພະຈະເລີນ! ກະສັດຂອງຊົນຊາດຢິວຊົງພະຈະເລີນ! ສັນລະເສີນພະເຈົ້າ! ຊ່ອຍເຮົາດ້ວຍ! ຜູ້ຄົນເອີ້ນລາວວ່າພະເມຊີອາ, ຜູ້ທີ່ພະເຈົ້າຊົງສັນຍາໄວ້. ຜູ້ຄົນເອີ້ນລາວວ່າກະສັດແຫ່ງຊາດຢິວ. ລາວຈະໄປທີ່ພະວິຫານເຮັດຫຍັງ? ໜ້າຈະຮູ້ວ່າຊີວິດຂອງຕົວເອງກຳລັງຕົກຢູ່ໃນອັນຕະລາຍ. ພວກເຂົາຍັງຢຽບຢຳພະວິຫານຂອງພະເຈົ້າ, ເບິ່ງເໝືອນຕະຫຼາດຫຼາຍກວ່າເປັນວິຫານແຫ່ງການອະທິຖານ. ໂຕນີ້ຂາຍໃຫ້ທ່ານເປັນພິເສດເລີຍ. ປະໂລຫິດກວດແລ້ວວ່າໃຊ້ເປັນເຄື່ອງບູຊາໄດ້. ຖ້າຢາກແລກລາຄາດີກວ່ານີ້ ຕ້ອງໄປທີ່ອື່ນ, ເພາະຂ້ອຍໃຫ້ໄດ້ສູງສຸດເທົ່ານີ້. ຄັ້ງໜຶ່ງ, ພະເຢຊູຊຳລະພະວິຫານທີ່ມີການຄ້າຂາຍເໝືອນຖ້ຳໂຈນ. ເອົາສິນຄ້າພວກນີ້ອອກໄປໃຫ້ພົ້ນພະວິຫານ. ທີ່ນີ້ບໍ່ແມ່ນບ່ອນຂອງໂຈນ ຫຼື ຫົວຂະໂມຍ. ພວກເຈົ້າເຂົ້າມາຫາກິນກັບຄົນທີ່ມາອະທິຖານ. ເງິນຄຳທີ່ຫາໄດ້ຈະຕ້ອງຈິບຫາຍໄປໃນນະລົກ ພ້ອມໆກັບພວກເຈົ້າ. ຢ່າເຮັດໃຫ້ພະວິຫານຂອງພະບິດາຂອງເຮົາເປັນຖ້ຳໂຈນ. ເຈົ້າຄິດວ່າເຈົ້າເປັນໃຜ? ເຈົ້າມີສິດຫຍັງມາເຮັດແນວນີ້? ລະວັງ! ພະອາຈານເອີຍ, ພວກປະໂລຫິດກັບພວກຟາຣິຊາຍສົ່ງຄົນຄອຍຖ້າຕິດຕາມເບິ່ງພວກເຮົາຢູ່. ມີຂ່າວລືວ່າພວກເຂົາຈະຈັບກຸມພະອົງກ່ອນວັນປັດສະຄາ. ເຮົາບອກພວກເຈົ້າແລ້ວວ່າ ເຮົາຈະຕ້ອງທຸກທໍລະມານ, ຈະຖືກຄຶງທີ່ໄມ້ກາງແຂນ, ແຕ່ 3 ວັນເຮົາຈະກັບຟື້ນມາໃໝ່. ທ່ານເຂົ້າໃຈແລ້ວແມ່ນບໍ່? ທີ່ລາວເວົ້າວ່າຫຼັງຈາກການສະເດັດເຂົ້າກຸງເຢຣູຊາເລັມຢ່າງຜູ້ມີໄຊ ແລ້ວຈະຊົງຊຳລະພະວິຫານ. ຜູ້ປະກາດພະທຳບອກວ່າ ຄວາມຮ້ອນໃຈເລື່ອງພະວິຫານຂອງພະອົງໄດ້ຖ້ວມທົ້ນຂ້າພະອົງ. ພະອົງຈະເຂົ້າໄປໃນພະວິຫານຂອງພະອົງດ້ວຍຄວາມຮ້ອນຮົນ. ພະອົງໃນນີ້ຄືພະເມຊີອາ. ພວກເຮົາຕ້ອງຢຸດລາວໃຫ້ໄດ້ກ່ອນເທດສະການປັດສະຄາ. ເຮົາສົ່ງຄົນຂອງເຮົາໄປເປັນສາຍຢູ່ໃນພວກສາວົກແລ້ວ. ເຮົາເຕືອນພວກເຈົ້າວ່າ ເມື່ອເຮົາຈາກໂລກນີ້ໄປ, ພວກເຂົາຈະຈັບພວກເຈົ້າຂັງຄຸກ, ຂ້ຽນຕີ ແລະ ບາງຄົນຈະຂ້າພວກເຈົ້າ. ແຕ່ພວກເຈົ້າຈະເປັນພະຍານເລື່ອງເຮົາ. ເມື່ອພວກເຂົານຳຕົວພວກເຈົ້າໄປສານ, ເຮົາຈະໃສ່ຄຳເວົ້າໄວ້ໃນປາກຂອງພວກເຈົ້າ. ຜູ້ຄົນຈະກຽດຊັງພວກເຈົ້າເພາະນາມຂອງເຮົາ. ຜູ້ປະກາດພະທຳທຽມເທັດຫຼວງຫຼາຍຈະເກີດຂຶ້ນ ແລ້ວອ້າງວ່າເປັນຕົວແທນຂອງເຮົາ. ພະວິນຍານບໍລິສຸດຈະປະທັບຢູ່ກັບພວກເຈົ້າ. ພະອາຈານ, ພວກເຮົາຈະຮູ້ໄດ້ຢ່າງໃດວ່າເຖິງເວລາທີ່ພະອົງສະເດັດກັບມາໃນໂລກນີ້? ໂລກກຳລັງຈະສິ້ນຍຸກແລ້ວ. ເມື່ອມີຄົນບອກພວກເຈົ້າວ່າ ເຮົາຈະກັບມາວັນນັ້ນວັນນີ້ ຫຼື ເຮົາຢູ່ບ່ອນນັ້ນບ່ອນນີ້, ຈົ່ງຢ່າຫຼົງເຊື່ອ. ເຮົາຈະກັບມາແນ່ນອນ, ແຕ່ຈະມາຢ່າງໄວວາເໝືອນສາຍຟ້າແມບ. ຈົ່ງສັດຊື່ຕໍ່ເຮົາ, ແລ້ວໃນວັນສຸດທ້າຍ, ພວກເຈົ້າຈະລອດພົ້ນຈາກການພິພາກສາ ທີ່ຄົນບາບທຸກຄົນຈະໜີບໍ່ພົ້ນ. ຈົ່ງລະວັງຕົວຢູ່ສະເໝີ, ເພາະບໍ່ມີໃຜຮູ້ວັນ ຫຼື ໂມງຍາມທີ່ເຮົາຈະກັບມາ. ຍຸກສະໄໝຂອງໂນອາເປັນຢ່າງໃດ, ກ່ອນເຮົາກັບມາກໍຈະເປັນຢ່າງນັ້ນ. ຫຼາຍຄົນວຸ່ນວາຍຫາຄວາມສຸກ ສະໜຸກສະໜານ, ບໍ່ຮູ້ຕົວ ຈົນນ້ຳມາຖ້ວມ ແລະ ກວາດພວກເຂົາໄປ. ເຮົາຈະມາໄວ ແລະ ງຽບເໝືອນຂະໂມຍມາໃນຍາມກາງຄືນ. ຊາຍສອງຄົນເຮັດວຽກໃນທົ່ງນາ, ຄົນໜຶ່ງຈະຖືກຮັບຂຶ້ນໄປຫາເຮົາ, ແຕ່ອີກຄົນໜຶ່ງຖືກຖິ້ມໃຫ້ທົນທໍລະມານ. ຍິງສອງຄົນກຳລັງໂມ້ແປ້ງຢູ່ນຳກັນ, ຄົນໜຶ່ງຈະຖືກຮັບໄປ, ແຕ່ອີກຄົນໜຶ່ງຈະຖືກຖິ້ມໄວ້. ຈົ່ງລະວັງ, ເພາະເຮົາຈະມາໃນວັນທີ່ພວກເຈົ້າບໍ່ຄາດຝັນ. ພະອາຈານ, ຂ້າພະອົງຕ້ອງໄປພົບຊາຍຄົນໜຶ່ງໃນເມືອງແລ້ວຈະກັບມາ. ໄປເຖີດ ຢູດາ, ໄປເຮັດສິ່ງທີ່ເຈົ້າຕ້ອງເຮັດ. ຖ້າຈ່າຍໃຫ້ເຮົາງາມໆ, ເຮົາຈະມອບພະເຢຊູໄວ້ໃນກຳມືຂອງທ່ານ. ເຈົ້າຊື່ຢູດາ, ເປັນສາວົກຄົນໜຶ່ງຂອງລາວບໍ່ແມ່ນຫວາ? ແມ່ນ, ຢູ່ກັບພະອົງມາ 3 ປີແລ້ວ, ເບື່ອເຕັມທີ, ກ່າວຫຍັງກໍບໍ່ໄວ້ວາງໃຈ, ແລະ ຂ້ອຍກໍຈະໄດ້ເອົາເງິນພວກນັ້ນໄປໃຊ້. ເຖິງເວລາທີ່ເຮົາຈະໄດ້ຮັບກຽດແລ້ວ. ຖ້າເມັດເຂົ້າບໍ່ຕົກລົງສູ່ດິນ, ກໍຈະຄົງເປັນຢູ່ເມັດດຽວ, ແຕ່ຖ້າເນົ່າເປື່ອຍໄປແລ້ວກໍຈະງອກເປັນເມັດໃໝ່ອີກຫຼວງຫຼາຍ. ບັດນີ້ຈິດໃຈຂອງເຮົາກໍເປັນທຸກ, ບໍ່ຮູ້ຈະເວົ້າຢ່າງໃດດີ. ໂອ້ ພະບິດາ, ຂໍໂປດຊ່ວຍຂ້າພະອົງໃຫ້ພົ້ນຈາກຊ່ວງເວລານີ້. ບໍ່, ເພາະທີ່ເຮົາມາໃນໂລກນີ້ກໍເພື່ອໃຫ້ເຫດການນີ້ເກີດຂຶ້ນ. ໂອ້ ພະບິດາ, ຂໍໃຫ້ພະນາມຂອງພະອົງຈົ່ງໄດ້ຮັບກຽດ. ເຮົາໄດ້ໃຫ້ນາມຂອງເຮົາໄດ້ຮັບກຽດແລ້ວ ແລະ ເຮົາຈະໃຫ້ຮັບກຽດອີກ. ພະເຈົ້າກ່າວກັບພະອົງ. ສຽງດັງເໝືອນຟ້າຮ້ອງ. ເທວະດາອົງໜຶ່ງກ່າວກັບພະອົງ. ສຽງນັ້ນເກີດຂຶ້ນເພື່ອທ່ານທັງຫຼາຍ, ບໍ່ແມ່ນເພື່ອເຮົາ. ເຖິງເວລາແລ້ວ, ຄືຊາຕານຈະຖືກກຳຈັດອອກໄປ, ແລະ ຖ້າເຮົາຖືກຍົກຂຶ້ນເທິງໄມ້ກາງແຂນເພື່ອຈະຕາຍ, ເຮົາຈະຊັກນຳຄົນເປັນຈຳນວນຫຼາຍໃຫ້ມາຫາເຮົາ. ເຮົາຮູ້ຈາກຜູ້ປະກາດພະທຳວ່າ ພະເມຊິອາຊົງເປັນນິດນິລັນ, ແຕ່ເປັນຫຍັງທ່ານເວົ້າວ່າທ່ານຈະຕ້ອງຕາຍ? ດັ່ງນັ້ນ ໃຜກັນລະເປັນພະເມຊິອາ? ທ່ານທັງຫຼາຍຈະມີຄວາມສະຫວ່າງຢູ່ນຳອີກໜ້ອຍໜຶ່ງ, ແລະ ຂະນະທີ່ມີຄວາມສະຫວ່າງຢູ່ນຳ, ກໍຈົ່ງວາງໃຈໃນຄວາມສະຫວ່າງນັ້ນ, ເພື່ອຈະໄດ້ເປັນລູກແຫ່ງຄວາມສະຫວ່າງ. ຟັງແລ້ວງົງໄປໝົດ. ໃຜທີ່ປະຕິເສດເຮົາ ແລະ ຄຳເວົ້າຂອງເຮົາ, ຜູ້ນັ້ນກໍປະຕິເສດພະເຈົ້າ. ເຮົາເປັນແສງສະຫວ່າງຂອງໂລກນີ້. ຖ້າພວກທ່ານເຊື່ອເຮົາ, ພວກທ່ານກໍຈະບໍ່ຕົກຢູ່ໃນຄວາມມືດ, ແຕ່ຈະໄດ້ຮັບຊີວິດນິລັນດອນ.